ສະບາຍດີພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນ, ມື້ນີ້ສະຕຸກກະພາພີ່ນ້ອງມາປ່ຽນບັນຍາກາດເນາະ. ສະຕຸກກະມາຈອບຮົ້ວຈອບສວນນີ້ແຫຼະ ຄືຕາມເກົ່າຕາມເຄີຍນະ, ເພາະວ່າວຽກງານມັນບໍ່ທັນແລ້ວ ສະຕຸກກະມາຈອບ. ມື້ນີ້ກະພີ່ນ້ອງສະຕຸກເພິ່ນເຮັດຮົ້ວ ເພິ່ນໃສ່ຮົ້ວໃຫ້ສະຕຸກ, ແຕ່ວ່າສະຕຸກກະຊິພາພີ່ນ້ອງໄປເບິ່ງວ່າມັນຮອດຂັ້ນຕອນໃດແລ້ວ ສຳເລັດແລ້ວບໍ່ ຈັ່ງຊີ້ນະ. ສະຕຸກກະຊິພາພີ່ນ້ອງໄປເບິ່ງນຳກັນ. ໄປ ບໍ່ເວົ້າຫຼາຍຍາຍຫ່າງ ໄປເລີຍຈ້າພີ່ນ້ອງ. ອັນນີ້ກະທາງເຮົາຊິລົງໄປເບິ່ງຮົ້ວຢູ່ເບື້ອງນັ້ນ. ສະຕຸກກະປູກໝາກໄມ້ກິນໝາກຫຼາຍສິ່ງຫຼາຍຢ່າງເດ້ ສະຕຸກປູກ. ອັນນີ້ແມ່ນໝາກສີດາເດ້ຈ້າພີ່ນ້ອງ. ອັນນີ້ແມ່ນໝາກລະມຸດ ສະຕຸກປູກຢູ່ໃນຮົ້ວໃນສວນ ສະຕຸກມີຫຼາຍສິ່ງຫຼາຍຢ່າງ ສະຕຸກປູກປະສົມປະສານ. ນີ້ນ້ຳບາດານສະຕຸກມີແລ້ວ ແຕ່ວ່າສະຕຸກຍັງບໍ່ທັນໄດ້ມີໄຟ ກະເລີຍຍັງບໍ່ທັນສາມາດເອົາຂຶ້ນມານຳໃຊ້ໄດ້. ໂຕນີ້ແມ່ນສະໝຸນໄພສວນຄົວ ສະຕຸກກະປູກ ເຮົາເອີ້ນວ່າຕົ້ນອົບເຊີຍຈ້າພີ່ນ້ອງ. ປະມານສາມຕົ້ນ ສະຕຸກປູກ ໜຶ່ງ ສອງ ສາມ ປູກໄວ້ ບໍ່ຮູ້ວ່າຊິນຳໃຊ້ຫຍັງດອກ ແຕ່ສະຕຸກປູກໄປຊື່ໆຈ້າ. ອັນນີ້ຜັກຕິ້ວສົ້ມຈ້າພີ່ນ້ອງ. ມະກອກນ້ຳ ໝາກຕູມຈ້າ ກຳລັງໃຫຍ່ກຳລັງງາມ. ດິນສະຕຸກມັນຈະເປັນສອງຕອນ ແຕ່ກີ້ເພິ່ນເປັນຕອນດຽວຈ້າພີ່ນ້ອງ ແຕ່ກີ້ເປັນຕອນດຽວ ບັດມາດຽວນີ້ ເພິ່ນຊິເຮັດເສັ້ນທາງຜ່ານໄປທາງນີ້ຈ້າພີ່ນ້ອງ. ນີ້ເພິ່ນຊິເຮັດເສັ້ນທາງຜ່ານໄປຈັ່ງຊີ້ ຜ່ານໄປຈັ່ງຊີ້. ສະນັ້ນດິນສະຕຸກກະເລີຍຖືກແບ່ງເປັນສອງຕອນຈ້າ. ແຕ່ກີ້ຫັ້ນຕອນນັ້ນກັບຕອນນີ້ຈະເປັນຕອນດຽວກັນ ແຕ່ວ່າປັດຈຸບັນນີ້ຖືກແບ່ງເປັນສອງຕອນແລ້ວ ກະຄືຕອນໂຕນີ້ສະຕຸກເອີ້ນຕອນໜ້າເນາະ ຕອນໜ້າ ຕອນທີ່ວ່າມີຖຽງສະຕຸກ ອັນນີ້ແມ່ນຕອນໜ້າ. ອັນນີ້ແມ່ນຕອນຫຼັງ ຕອນຫຼັງນີ້ເພິ່ນຈະຢູ່ລຸ່ມເນາະ. ຕອນໂຕນີ້ແຫຼະ ຕອນທີ່ວ່າສະຕຸກເຮັດຂຸດສະ ຊິເຮັດສະປາ ເຮັດໜອງປາ ລະແມ່ນຕອນໂຕນີ້ ລະກະໃຫ້ນ້ອງຊາຍສະຕຸກມາໃສ່ລາວຮົ້ວໃຫ້ ກະແມ່ນຕອນໂຕນີ້ແຫຼະ ໃສ່ລາວຮົ້ວໃຫ້ຢູ່ເບື້ອງຫຼັງ. ແລະ ສະຕຸກຊິພາພີ່ນ້ອງໄປເບິ່ງນຳກັນເນາະ ພີ່ນ້ອງເນາະ ວ່າ ເບິ່ງນຳກັນວ່າຮອດໃສແລ້ວ ຂັ້ນຕອນໃດ ຮອດສຳເລັດເສັດສິ້ນແລ້ວບໍ່. ເຮົາກະຊິໄປເບິ່ງນຳກັນເນາະພີ່ນ້ອງເນາະ. ຕອນໂຕນີ້ມັນຈະຕ່ຳ ເພາະວ່າດິນສະຕຸກແຕ່ກ່ອນມັນເປັນຕອນດຽວ ລະມັນຈະສະໂລບລົງມາດ້ານຫຼັງ ແລະ ໃນເມື່ອວ່າຮອດປັດຈຸບັນນີ້ມັນຖືກແບ່ງເຄິ່ງ ກະເລີຍຕອນໂຕນີ້ກະເປັນຕອນທີສອງ ຕອນໂຕນີ້ແຫຼະທີ່ສະຕຸກຕັດສິນໃຈນີ້ເນາະ ສະທີ່ສະຕຸກຂຸດເນາະ. ເຫດຜົນນີ້ແຫຼະ ສະຕຸກຈຶ່ງຕັດສິນໃຈເອົາດິນຕອນນີ້ ຂຸດສະໃສ່ໃນດິນຕອນນີ້ ເພາະວ່າຕອນນີ້ມັນຕ່ຳຈ້ະ ແລະ ສະຕຸກເຊື່ອວ່າມັນຈະຢູ່ນ້ຳ. ອັນນີ້ຫັ້ນກະ ມັນກະມີນ້ຳຊຶມອອກມາໂດຍຕົວຂອງມັນເອງ. ອັນນີ້ສະທີ່ວ່າພວກສະຕຸກກັບພີ່ນ້ອງພາກັນຂຸດນຳກັນຈ້ະພີ່ນ້ອງ ເຫັນບໍ່ຈ້ະ? ແຮງບັນດານໃຈຂອງສະຕຸກກະຄືສະຕຸກເວົ້າໃນຄລິບກ່ອນໜ້ານີ້ແຫຼະວ່າ ສະຕຸກຢາກໃຫ້ເປັນຄືໝໍ້ກະທະ ຄືແອ່ງກະທະ ແຕ່ຜົນທີ່ໄດ້ ສຸດທ້າຍແລ້ວຜົນທີ່ໄດ້ມັນບໍ່ງາມ ມັນບໍ່ເປັນຄືກະທະມັນ. ພີ່ນ້ອງເຫັນບໍ່ຫັ້ນ ມັນມີໝ່ອງກິນເລິກ ໝາກຈອບເຂົາ ເຂົາຂຸດນະ ໝ່ອງກິນເລິກ ໝ່ອງກິນຕື້ນ ໝ່ອງກິນເລິກ ໂຕມັນເລິກແຮງ ສະຕຸກເອົາຂີ້ຕົມໄປອັດ ໄປໂບກ ໄປແລດ ໂບກສາບໃສ່ຄືສາບບານດິນ. ຊຸມເພິ່ນກະຫົວຂວັນສະຕຸກຫັ້ນ ສະຕຸກກະເຮັດໄປ ແຕ່ວ່າຈັກຊິຢູ່ ຈັກຊິບໍ່ຢູ່ ຈັກຊິໝັ້ນຄົງທະນົງແກ່ນ ບໍ່ຮູ້ພີ່ນ້ອງ ບໍ່ລອງກະບໍ່ຮູ້ ເຮັດໄປ ບາດເທື່ອວ່າຄັນສົມມຸດເພິ່ນບໍ່ຢູ່ ຝົນຕົກມາ ກະສະລ້າງລົງໄປຢູ່ກົ້ນສະຄືເກົ່າ ແຕ່ຄັນວ່າເພິ່ນຢູ່ກະດີ ແຕ່ວ່າເຮົາບໍ່ລອງກະບໍ່ຮູ້ເນາະພີ່ນ້ອງເນາະ. ນີ້ມັນຊິເປັນປະມານນີ້ເດີຈ້າພີ່ນ້ອງ ແຮງບັນດານໃຈສະຕຸກນະ ສະຕຸກຢາກໄດ້ຄືໝໍ້ກະທະ ແຕ່ວ່າມັນເປັນໝໍ້ກະທະບົ້ມຈ້າພີ່ນ້ອງ. ນີ້ມັນເປັນໝໍ້ກະທະບົ້ມ ແລະນີ້ມັນບໍ່ສະໂລບແບບຂ້າງຝັ່ງເບື້ອງນັ້ນ ຄັນໄດ້ແບບຝັ່ງເບື້ອງນັ້ນເບິດລະແມ່ນຖືກຕ້ອງຕາມສະເປັກຂອງສະຕຸກ ແຕ່ວ່ານີ້ບໍ່ໄດ້ແລ້ວຈ້າພີ່ນ້ອງ. ຕົ້ນໝາກກ້ວຍສະຕຸກປູກ ແຕ່ກ່ອນສະຕຸກວາງແຜນກະຢາກໃຫ້ເປັນສະຢູ່ນີ້ແຫຼະ ກະເລີຍເອົາຕົ້ນກ້ວຍມາປູກຢູ່ນີ້. ອັນນີ້ຕົ້ນໝາກຕາດ ມັນຮູ້ສຶກວ່າມັນຢູ່ໃກ້ລິມສະເກີນໄປ ສະຕຸກຊິໄດ້ຂຸດຍ້າຍເພິ່ນອອກໄປປູກຢູ່ໝ່ອງໃໝ່ແລ້ວຈ້ະ. ອັນນີ້ຄືຮົ້ວທີ່ສະຕຸກໃຫ້ນ້ອງຊາຍເຮັດ ເຮົາມາເບິ່ງນຳກັນເນາະຈ້ະພີ່ນ້ອງ. ກະຍັງບໍ່ທັນໄດ້ສຳເລັດເສັດສິ້ນປານໃດເດີຈ້ະພີ່ນ້ອງ. ນີ້ເດ້ ໃຫ້ເພິ່ນເຮັດໃຫ້. ນີ້ຈ້າພີ່ນ້ອງ ເປັນຈັ່ງໃດ ຫຼັກຊຸມນີ້ກະເພິ່ນກະບໍ່ໄດ້ປະດອກ ສະຕຸກກະຊິໃຫ້ເພິ່ນຂຸດອອກຄືກັນຈ້າ ໂຕໃດເຮົາບໍ່ໄດ້ນຳໃຊ້ກະຊິໄດ້ເອົາອອກ ສະແດງວ່າມັນກະສຳເລັດເສັດສິ້ນແລ້ວ. ຂ້າງເມືອງນີ້ສະຕຸກໃສ່ຫ້າເສັ້ນເດ້ຈ້າພີ່ນ້ອງ ສ ສ່ໜາມຫ້າເສັ້ນ ໜຶ່ງ ສອງ ສາມ ສີ່ ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ແມ່ນລະຈ້ະ ໃສ່ໜາມຫ້າເສັ້ນ ເສັ້ນເກົ່າເສັ້ນໃໝ່ແດ່ປົນກັນໂຕນີ້ນະ ເສັ້ນເກົ່າເສັ້ນໃໝ່ປົນກັນ. ຂ້າງເບື້ອງນີ້ສະຕຸກໃສ່ຫ້າເສັ້ນ ເພາະວ່າຂ້າງເບື້ອງນີ້ມັນຢາກໃກ້ໜອງສະສະຕຸກແດ່ ຂ້າງເບື້ອງນີ້ມັນຢາກໃກ້ໜອງສະແດ່ ແຕ່ວ່າຂ້າງເບື້ອງນັ້ນມັນຕິດລິມສະ ສະຕຸກກໍເລີຍໃສ່ຫົກເສັ້ນ ເພາະວ່າສະຕຸກຢາກໃຫ້ມັນຖີ່ ຕ້ອງການໃຫ້ມັນຖີ່ແດ່ຈັກໜ່ອຍ ໃສ່ຫົກເສັ້ນພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຂ້າງນີ້ສະຕຸກຢາກປ້ອງກັນເປັນພິເສດ ກໍເລີຍໃສ່ຫົກເສັ້ນຈ້ະພີ່ນ້ອງ. ເຫັນບໍ່ຈ້ະພີ່ນ້ອງ ນີ້ ຖືວ່າເປັນອັນວ່າສຳເລັດເສັດສິ້ນເນາະ ເພິ່ນເຮັດຮົ້ວໃຫ້ສະຕຸກຈ້ະພີ່ນ້ອງ. ເດ້ ຮົ້ວສະຕຸກ ສະແດງວ່າສະສະຕຸກນີ້ມັນຈະຢູ່ລິມຮົ້ວເລີຍຈ້ະ ສະຕຸກກໍເລີຍຕ້ອງປ້ອງກັນເປັນພິເສດແດ່ຈັກໜ່ອຍ ເພາະວ່າຫຍັງ ເຮົາບໍ່ຮູ້ເດ້ຈ້ະພີ່ນ້ອງ ບໍ່ຮູ້ວ່າຄົນທີ່ຢູ່ໃກ້ຄຽງເຮົານະ ເຂົາຊິເຮັດຫຍັງເຮັດຫຍັງເຮົາບໍ່ຈັກເນາະ ເພາະວ່າເຮົາຢູ່ຖຽງດ້ານບົນພຸ້ນ ແຕ່ວ່າດ້ານລຸ່ມນີ້ຈັກເຂົາເຮັດຫຍັງເຮົາບໍ່ຈັກ ບາງເທື່ອໝູ່ຢາກມາລັກແນວຢູ່ແນວກິນເຮົາຈັ່ງຊີ້ ສະຕຸກກໍເລີຍເລືອກທີ່ຈະໃສ່ຫົກເສັ້ນຢູ່ເບື້ອງນີ້ ໃສ່ມັນຖີ່ແດ່ຈັກໜ່ອຍຈ້ະພີ່ນ້ອງ. ຖືວ່າສຳເລັດເສັດສິ້ນພີ່ນ້ອງ ລາວເຮັດໃຫ້ ເພິ່ນເຮັດຮົ້ວ ເພິ່ນເຮັດຮົ້ວນີ້ ສະຕຸກກໍເຊື່ອສີມືເພິ່ນເດ້ຈ້ະ ເພາະວ່າເພິ່ນເປັນຄົນທີ່ວ່າເຮັດວຽກຫຍັງແລ້ວເພິ່ນເຮັດເອົາໃຈໃສ່ ເພິ່ນເຮັດຈົບ ເຮັດຈົບເຮັດດີແລ້ວນະ ເພິ່ນເຮັດ ຖືວ່າລະອຽດລະອໍ ເພິ່ນເຮັດ ສະຕຸກກໍເລີຍເຊື່ອໝັ້ນສີມືເພິ່ນ. ຂີ້ຄວາຍນີ້ ສະຕຸກຍັງຊິໄດ້ອັນນັ້ນອີກໄດ໋ນີ້ ໄດ້ເອົາຈອບມາເຄ່ຍ ເຄ່ຍໃຫ້ເພິ່ນພຽງກັນຫັ້ນນະຈ້ະ ເອົາຈອບມາເຄ່ຍໃຫ້ມັນພຽງກັນ. ນີ້ຈ້ະພີ່ນ້ອງ ເປັນຈັ່ງຊີ້ແລ້ວຈ້າ ພາບໂດຍລວມເດ້ພີ່ນ້ອງ. ມັນເປັນຕອນໜຶ່ງ ນີ້ ຕອນນີ້ເປັນຕອນໜຶ່ງ ເຫັນບໍ່ ໝູ່ເຈົ້າເຫັນບໍ່ພີ່ນ້ອງ? ແຕ່ກີ້ຢູ່ນີ້ມັນເປັນນ້ຳຂັງພີ່ນ້ອງ ເປັນບວກ ຢູ່ນີ້ຜັກບົ້ງເກີດຫຼາຍໆ ແຕ່ວ່າຜັກບົ້ງເບິດຍ້ອນຫຍັງ ຄວາຍເຂົ້າມາກິນເບິດພີ່ນ້ອງ. ບັດນີ້ສະຕຸກໃສ່ຮົ້ວໃສ່ຮາວແລ້ວຈັ່ງຊີ້ນີ້ ງົວຄວາຍກໍຊິເຂົ້າມາກິນບໍ່ໄດ້ ສະຕຸກກໍຊິໄດ້ກິນຄືກັນຈ້ະ ຜັກບົ້ງ ບໍ່ວ່າແຕ່ງົວຄວາຍ ບໍ່ວ່າແຕ່ເປັດໄກ່ ສະຕຸກກໍຊິໄດ້ກິນຄືກັນ ຜັກບົ້ງນີ້ຈ້ະພີ່ນ້ອງ. ແຕ່ວ່ານີ້ຢູ່ເບື້ອງນີ້ ເຫັນບໍ່ພີ່ນ້ອງ ໝ່ອງມັນຕ່ຳນີ້ ຜັກບົ້ງແດງເກີດຫຼາຍໆ ແຕ່ວ່າຢູ່ນອກສະຕຸກກັບ ເພາະວ່າໂຕນີ້ມັນຊິເປັນເສັ້ນທາງເນາະ ໂຕນີ້ຊິເປັນເສັ້ນທາງ ຕອນນັ້ນດິນສະຕຸກອີກຕອນໜຶ່ງ ແຕ່ກີ້ມັນເປັນຕອນດຽວເດ້ພີ່ນ້ອງ ຕອນນັ້ນກັບຕອນນີ້ເປັນຕອນດຽວກັນ. ດຽວນີ້ໂຕນີ້ມັນຖືກຜ່າເຄິ່ງເປັນເສັ້ນທາງ ແຕ່ວ່າຢູ່ບໍລິເວນນີ້ກະງົວຄວາຍກະຊິເຂົ້າມາໄດ້ແລ້ວເນາະ ເພາະວ່າເຮົາບໍ່ໄດ້ໃສ່ຮົ້ວເດ້ ເຮົາປະພີ່ນ້ອງ ງົວຄວາຍກະຊິເຂົ້າມາກິນແຫຼະ ແຖວນີ້ກະຢ່າຫົວມັນ ເຮົາບໍ່ໄດ້ຄອບຄອງ ເຮົາບໍ່ໄດ້ຄອບຄອງ ມັນຢາກກິນກະຢ່າຫົວມັນ ແຕ່ວ່າຢູ່ໃນດິນເຮົານີ້ມັນບໍ່ສາມາດກິນໄດ້ແລ້ວພີ່ນ້ອງ. ເປັນຈັ່ງໃດພີ່ນ້ອງ ເບິ່ງຊ່ອຍສະຕຸກເບິ່ງພີ່ນ້ອງ ສະແດງຄວາມຄິດຄວາມເຫັນຊ່ອຍກັນເບິ່ງພີ່ນ້ອງ ວ່າມັນເປັນຈັ່ງໃດ ມັນຊິໃຊ້ງານໄດ້ຢູ່ບໍ່ ມັນຊິເກີດດອກອອກຜົນໃຫ້ສະຕຸກຢູ່ບໍ່ຈ້ະພີ່ນ້ອງ. ເປັນຈັ່ງໃດພີ່ນ້ອງ ບ່ອນກົ້ນຫັ້ນສະຕຸກຈະບໍ່ໄດ້ເຮັດ ບໍ່ໄດ້ເຮັດເປັນໂອ່ງ ບໍ່ໄດ້ເຮັດເປັນໂພງເດີ ກົ້ນຫັ້ນຈະພຽງ ແຕ່ວ່າທາງຝັ່ງນີ້ສະຕຸກເຮັດເປັນສະໂລບແບບຄືໝໍ້ຄາງເດີຈ້ະພີ່ນ້ອງ. ລວງກວ້າງຂອງໜອງນີ້ປະມານ 5-6 ແມັດນີ້ແຫຼະຈ້ະພີ່ນ້ອງ ເຂົາເອີ້ນວ່າສະນ້ອຍ ເພາະວ່າສະຕຸກມີພື້ນທີ່ນ້ອຍ ສະຕຸກກໍເຮັດເປັນແອ່ງກະທະນ້ອຍໆນີ້ນະຈ້ະພີ່ນ້ອງ ພໍໄດ້ລ້ຽງປູລ້ຽງປາເນາະ. ຈັກສະຕຸກຊິລ້ຽງປາອີ່ຫຍັງ ຍັງບໍ່ທັນໄດ້ຮູ້ພີ່ນ້ອງ ເບິ່ງຕາມຕົວຈິງ ຖ້າເບິ່ງລະດູຝົນມາຮອດກ່ອນວ່າມັນຊິມີນ້ຳມີໃນບໍ່ ມັນຊິໄດ້ນ້ຳໜ້ອຍນ້ຳຫຼາຍສ່ຳໃດ ສະຕຸກຈັ່ງຊິມາເບິ່ງອີກເທື່ອໜຶ່ງວ່າ ສະຕຸກຊິລ້ຽງປາອີ່ສັງໄດ້ແດ່ຫັ້ນນະຈ້ະ ແຕ່ຊິລ້ຽງຊະນິດໃດຊະນິດໜຶ່ງນະ ສະຕຸກຈະບໍ່ລ້ຽງປະສົມປະສານດອກຈ້ະພີ່ນ້ອງ. ຫັ້ນເດ້ ໝູ່ເຈົ້າເຫັນບໍ່ຫັ້ນ ຮອຍທີ່ວ່າສະຕຸກເອົາຂີ້ຕົມມາສາບຫັ້ນນະຈ້ະພີ່ນ້ອງ ຫັ້ນເດ້ ບໍລິເວນນັ້ນຫັ້ນ ເຫັນບໍ່ພີ່ນ້ອງ ຫັ້ນບໍລິເວນນັ້ນແຫຼະ ທີ່ວ່າໝູ່ເພິ່ນຂຸດເຂົ້າເລິກໆ ຈົນເປັນໂກນເຂົ້າໄປໃນຕາຝັ່ງຫັ້ນ ໝ່ອງນີ້ກະແມ່ນນີ້ ແລ້ວກະໝ່ອງນັ້ນກະແມ່ນຫັ້ນ ພີ່ນ້ອງເຫັນບໍ່ຫັ້ນເດ້ ໝ່ອງນັ້ນກະແມ່ນ ສະຕຸກເອົາຂີ້ຕົມມາສາບພີ່ນ້ອງ. ແຕ່ວ່າຜົນສຸດທ້າຍແລ້ວ ບັດລະດູຝົນມາ ບໍ່ຮູ້ວ່າເພິ່ນຊິຍັງຢູ່ບໍ່ ຫຼືວ່າຊິໄປນຳນ້ຳຝົນເຊາະລົງໄປຢູ່ໃນກົ້ນກະບໍ່ຮູ້ເນາະ ເບິ່ງຕາມຕົວຈິງພີ່ນ້ອງ. ຄັນມັນບໍ່ຢູ່ກໍສະແດງວ່າສາວຕຸກກໍໄດ້ບົດຮຽນເນາະ ວ່າໄດ້ບົດຮຽນໃໝ່ວ່າ ການສາບ ເອົາຂີ້ຕົມມາສາບໃສ່ໃນຕາຝັ່ງສະນີ້ມັນບໍ່ຢູ່ ເຮົາກໍຊິບໍ່ໄດ້ເສຍເວລາເຮັດອີກຕໍ່ໄປຫັ້ນນະຈ້າພີ່ນ້ອງ. ກໍເບິ່ງຕາມຕົວຈິງວ່າບໍລິເວນໃດທີ່ວ່າມັນບໍ່ສະໝ່ຳສະເໝີຫັ້ນນະ ຫຼັງຈາກ 2-3 ປີຜ່ານໄປແລ້ວມັນຊິສະເໝີກັນບໍ່ ຫຼືວ່າມັນຊິເປັນຈັ່ງໃດເນາະ. ເພາະວ່າສະເຮົາຈະ 2-3 ປີເຮົາຈະອະນາໄມເທື່ອໜຶ່ງຫັ້ນນະ. ເຮົາກໍເບິ່ງຕາມຕົວຈິງວ່າຂີ້ຕົມຕົວໃດທີ່ວ່າມັນອົ້ນ ມັນເລະ ມັນໄຫຼລົງໄປຢູ່ລຸ່ມ ເຮົາກະເອົາຕັກອອກຫັ້ນນະພີ່ນ້ອງ. ຫຼືວ່າດົນໆໄປແລ້ວມັນຊິຄ່ອຍຈົບງານເອງກໍບໍ່ຮູ້ເນາະພີ່ນ້ອງເນາະ ເພາະວ່າສາວຕຸກກໍບໍ່ເຄີຍເຮັດສະຈັກເທື່ອ ກໍເບິ່ງຕາມຕົວຈິງຈ້ະພີ່ນ້ອງ. ອັນນີ້ຄືສະເນາະ ແລ້ວກໍຢູ່ລິມສະກໍຈະເປັນກຳແພງຮົ້ວຂອງເຮົາ. ນີ້ເປັນກຳແພງຮົ້ວຂອງເຮົາ ສາວຕຸກໃສ່ຫົກເສັ້ນຈ້ະພີ່ນ້ອງ ເພາະວ່າສາວຕຸກເປັນຄົນມັກອິດສະຫຼະ ບໍ່ມັກມີເລື່ອງມີຄວາມກັບໃຜ ສາວຕຸກມັກສະບາຍໃຈ ບໍ່ມັກໃຫ້ໃຜມາຫຍຸ້ງກ່ຽວວ່າຊັ້ນຊະ. ສາວຕຸກໃສ່ຫົກເສັ້ນເລີຍ ບໍ່ໃຫ້ໃຜມາຫຍຸ້ງກ່ຽວກັບສາວຕຸກ ແລ້ວກະບໍ່ມັກມີບັນຫາກັບໃຜເລື່ອງດິນດອນຕອນຫຍ້າ ກໍເລີຍເຮັດໃຫ້ມັນແລ້ວ ໃຫ້ມັນສຳເລັດເສັດສິ້ນເລີຍຊະນະ. ຄວາມຄິດຂອງສາວຕຸກຫັ້ນເປັນແບບນັ້ນຈ້ະພີ່ນ້ອງ. ແດດກະແດດແດດເນາະພີ່ນ້ອງເນາະ. ເອົາ ກະຊິປະມານນີ້ເນາະຈ້ະເນາະພີ່ນ້ອງ ທີ່ວ່າສາວຕຸກເອົາມາຝາກຈ້ະພີ່ນ້ອງ. ສາວຕຸກມາອັບເດດສະຖານະການການເຮັດສະປາຂອງສາວຕຸກ ແລ້ວກະການເຮັດຮົ້ວຂອງສາວຕຸກ ກະຖືວ່າສຳເລັດເສັດສິ້ນພີ່ນ້ອງ. ສາວຕຸກກະມາອັບເດດໃຫ້ພີ່ໃຫ້ນ້ອງ FC ສາວຕຸກໄດ້ເຫັນນຳກັນເນາະຈ້ະ ເພາະວ່າເພິ່ນກະຖາມ ຫຼາຍຄົນເພິ່ນກະຢາກຮູ້ເນາະ ສາວຕຸກເຮັດຮອດໃສແລ້ວ ສະປາເຈົ້າສຳເລັດແລ້ວບໍ່? ສຳເລັດແລ້ວເດີຈ້າເດີ ສະປາກະສຳເລັດແລ້ວຈ້າ ຮົ້ວກະສຳເລັດແລ້ວຈ້າ. ຮົ້ວຫັ້ນປະທັບໃຈຢູ່ ແຕ່ວ່າສະປາຫັ້ນສາວຕຸກກະສຳເລັດຢູ່ ແຕ່ວ່າມັນບໍ່ສົມບູນແບບຫັ້ນນະ ມັນສຳເລັດພຽງແຕ່ວ່າສຳເລັດຊື່ໆຈ້າ ແຕ່ວ່າມັນບໍ່ໄດ້ຕາມໃຈຂອງສາວຕຸກປານໃດ ບໍ່ຕົງສະເປັກຂອງສາວຕຸກປານໃດ ເພາະວ່າຫຍັງ ພວກເພິ່ນຂຸດບໍ່ງາມວ່າຊັ້ນຊະ ບ່ອນທີ່ວ່າບ່ອນທີ່ສະໂລບ ມັນກະສະໂລບບໍ່ສະເໝີຫັ້ນນະ ລົງໄປຫາກົ້ນ ໝ່ອງມັນ ພວກເພິ່ນເອົາຈອບກິນເຂົ້າຫຼາຍເກີນໄປ ມັນກະຫຼຸບເຂົ້າໄປເປັນໂພງເປັນໂກນເຂົ້າໄປໃນຕາຝັ່ງຫັ້ນນະ ຈົນເຮັດໃຫ້ສາວຕຸກໄດ້ເອົາດິນມາສາບ ເອົາຂີ້ໂຄນຂີ້ຕົມມາສາບ. ກໍຄືຈຸດນີ້ທີ່ສາວຕຸກບໍ່ປະທັບໃຈ ບໍ່ແຮັບປີປານໃດ ແຕ່ວ່າສະຫຼຸບແລ້ວກໍຄືສຳເລັດເດີຈ້າເດີ ແລ້ວລະຈ້າ ສະກໍແລ້ວ ຮົ້ວກໍແລ້ວ. ສາວຕຸກຊິຂໍອະນຸຍາດຝາກຄລິບນີ້ໄວ້ສ່ຳນີ້ເດີຈ້າເດີ ສາວຕຸກໄປກ່ອນຈ້າ ພົບກັນໃໝ່ເດີຈ້າເດີ ໄປກ່ອນຈ້າ.